ເມືອງໝື່ນ ແຂວງວຽງຈັນ ໄດ້ມີການຈັດພິທີເປີດການສອບເສັງຈົບຊັ້ນ ປ.5 ທົ່ວເມືອງ ປະຈຳສົກຮຽນ 2024 ຫາ 2025 ເຊິ່ງລວມມີທັງໝົດຫົກສູນ ແລະ ມີນັກຮຽນເຂົ້າສອບເສັງທັງໝົດຈຳນວນ 1080 ຄົນ. ພິທີໄດ້ຈັດຂຶ້ນໃນມື້ວັນທີ 26 ພຶດສະພາ ປີ 2025 ຢູ່ທີ່ຫ້ອງປະຊຸມສູນ ICT ຂອງຫ້ອງການສຶກສາທິການ ແລະ ກິລາເມືອງ, ໂດຍການເຂົ້າຮ່ວມຂອງທ່ານ ຄຳພູ ແກ້ວດວງສີ ຮັກສາການເຈົ້າເມືອງເມືອງໝື່ນ, ທ່ານ ສາຍຝົນ ສໍສັກສິດ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ສົມມຸດ ສຸທິໂວຫານ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີບັນດາຄູອາຈານ, ກຳມະການເຝົ້າຫ້ອງສອບເສັງ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ເຢຍລີ ສົງຈາວ ຫົວໜ້າໜ່ວຍງານກ່ອນໄວຮຽນ, ສາມັນສຶກສາ ແລະ ວິທະຍາສາດ ໄດ້ຜ່ານຂໍ້ຕົກລົງຂອງເຈົ້າເມືອງເມືອງໝື່ນ ວ່າດ້ວຍການແຕ່ງຕັ້ງຄະນະຊີ້ນຳລວມການສອບເສັງຈົບຊັ້ນ ປ.5 ສົກຮຽນ 2024 ຫາ 2025, ຂໍ້ຕົກລົງຂອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ວ່າດ້ວຍການແຕ່ງຕັ້ງອະນຸກຳມະການຊີ້ນຳສູນສອບເສັງ ເຝົ້າຫ້ອງສອບເສັງຈົບຊັ້ນ ປ.5 ສົກຮຽນ 2024 ຫາ 2025. ທົ່ວເມືອງມີສູນສອບເສັງທັງໝົດຫົກສູນ, ມີນັກສອບເສັງ 1080 ຄົນ, ຍິງ 538 ຄົນ, ມີກຳມະການຈາກຫ້ອງການສຶກສາທິການ ແລະ ກິລາເມືອງ ແລະ ຄູອາຈານແຕ່ລະໂຮງຮຽນຕື່ມອີກ. ການສອບເສັງເຊິ່ງປະກອບມີສີ່ວິຊາຄື ພາສາລາວຫັດແຕ່ງ, ພາສາລາວຂຽນຖ້ວຍ, ວິທະຍາສາດ ແລະ ສິ່ງແວດລ້ອມ ແລະ ຄະນິດສາດ. ການສອບເສັງຄັ້ງນີ້ຈະໄດ້ດຳເນີນໄປເປັນເວລາໜຶ່ງວັນສຳເລັດ. ພ້ອມກັນນີ້, ກອງປະຊຸມກໍໄດ້ມອບຫົວບົດສອບເສັງໃຫ້ແກ່ສູນສອບເສັງຕ່າງໆ. ໃນໂອກາດນີ້, ທ່ານ ຄຳພູ ແກ້ວດວງສີ ໄດ້ໂອ້ລົມເນັ້ນໜັກມາຍັງຄູອາຈານ ໃຫ້ປະຕິບັດຕາມໂມງເວລາກ່ອນຈະເຂົ້າຫ້ອງສອບເສັງ, ຕ້ອງໄດ້ກວດກາຈຳນວນຄົນໃຫ້ຄົບຖ້ວນ ແລະ ທ່ານຍັງໄດ້ຮຽກຮ້ອງມາຍັງນ້ອງນັກຮຽນ ໃຫ້ເອົາໃຈໃສ່ໃນການປະຕິບັດກົດລະບຽບທີ່ທາງຄະນະກຳມະການວາງອອກ, ເອົາໃຈໃສ່ໃນການສອບເສັງໃຫ້ສຸດຄວາມສາມາດຂອງຕົນ ເພື່ອໃຫ້ບັນລຸຕາມລະດັບຄາດໝາຍທີ່ວາງໄວ້.